ມື້ນີ້ເຮົາຈະມາເວົ້າກ່ຽວກັບສາມຄວາມເຊື່ອຜິດໆທີ່ສົ່ງຜົນເສຍຕໍ່ແຂ້ວ. ຄວາມເຊື່ອຜິດໆທີໜຶ່ງ, ຫຼາຍຄົນຄິດວ່າຖູແຂ້ວແຮງໆເຮັດໃຫ້ແຂ້ວສະອາດຂຶ້ນ. ຜິດເດີ້, ເພາະການຖູແຂ້ວແຮງໆບໍ່ໄດ້ຊ່ວຍໃຫ້ແຂ້ວສະອາດຂຶ້ນ, ແຕ່ຍັງສົ່ງຜົນເສຍຕໍ່ເຫືອກນຳອີກ. ວິທີທີ່ຖືກຕ້ອງກໍຄືໃຊ້ແປງຖູແຂ້ວທີ່ນຸ້ມ, ຖູເບົາໆ, ພຽງເທົ່ານີ້ແຂ້ວກໍສະອາດຂຶ້ນແລ້ວ. ຄວາມເຊື່ອຜິດໆທີສອງ, ຫຼາຍຄົນຄິດວ່າໃຊ້ນ້ຳຢາບ້ວນປາກແທນການຖູແຂ້ວໄດ້. ບອກເລີຍວ່າບໍ່ໄດ້ເດີ້, ເພາະນ້ຳຢາບ້ວນປາກພຽງແຕ່ຊ່ວຍຫຼຸດແບັກທີເຣຍ ແລະ ເຮັດໃຫ້ລົມຫາຍໃຈຫອມສົດຊື່ນໄດ້, ແຕ່ບໍ່ສາມາດກຳຈັດເສດອາຫານທີ່ເກາະແໜ້ນໄດ້. ຄວາມເຊື່ອຜິດໆສຸດທ້າຍທີ່ອັນຕະລາຍຫຼາຍ, ຫຼາຍຄົນມັກຈະຖ້າໃຫ້ເຈັບແຂ້ວ ຫຼື ເຫັນແຂ້ວແມ່ງຊັດເຈນກ່ອນຈຶ່ງໄປຫາໝໍ, ເຊິ່ງມັກຈະຊ້າເກີນໄປ. ເພາະບັນຫາຊ່ອງປາກບາງຢ່າງຄວນຈະແກ້ໄຂຕັ້ງແຕ່ໄລຍະທຳອິດ. ດັ່ງນັ້ນ, ການກວດສຸຂະພາບຊ່ອງປາກກັບໝໍທຸກໆ 6 ເດືອນຈຶ່ງສຳຄັນຫຼາຍ ເພື່ອໃຫ້ໝໍໄດ້ກວດເຊັກ ແລະ ປ້ອງກັນໄປຕັ້ງແຕ່ເນີ່ນໆເດີ້.